ບາກໍເຮັດຢູ່ ແຕ່ວ່າເອົາລົງເຟສບຸກ ເຟສຕິກຕັອກພຸ້ນລະ ທຸກມື້ ທຸກມື້ ບາງຄັ້ງເນາະ ເຮົາກໍກົດໄປຕິດຕາມຊ່ອງຄູບາເນາະ. ຊ່ອງຢູທູບຂອງຄູບາກໍຄື ທຳມະນຸວັດທິໂນ ພິກຂຸເນາະ ເປັນຕົວລາວເນາະ. ເຮົາກໍມື້ນີ້ວ່າຈະໄດ້ມາຟັງທຳມະ ເອົາທຳມະເພື່ອເປັນຢາຮັກສາໂລກ. ເຮົາທັງຫຼາຍເກີດມາໃນໂລກ ເກີດມາລ້ວນແລ້ວມີໂລກາພະຍາດເນາະ. ເຂົ້າໄປຈະຟັງທຳດ້ວຍຄວາມເຄົາລົບເນາະ ຂໍນ້ອມນ້ອມພະລັດຕະນະໄຕເນາະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ຂໍຄວາມນອບນ້ອມຈົ່ງມີແດ່ພະລັດຕະນະໄຕ ຈົ່ງມີແດ່ຂ້ານ້ອຍ. ຂໍນອບນ້ອມແດ່ພະຜູ້ມີພະພາກເຈົ້າ ພະອົງນັ້ນເປັນຜູ້ກະເສມເດດ. ຂໍນອບນ້ອມພະໂອດຂອງພະສົມ ພະພຸດທະເຈົ້າມຸນີ ຜູ້ເປັນທີ່ເພິ່ງຂອງສັດທັງຫຼາຍ ຈົ່ງກະທຳໃຈຂອງຂ້າພະເຈົ້າໃຫ້ເອິບອີ່ມ. ຂໍນອບນ້ອມແດ່ຄູບາອາຈານ ພະເຖລະ ອະນຸເຖລະ ແລະ ສາມະເນນແມ່ຂາວ ຈົ່ງມີຈິດໃຈອັນບໍລິສຸດໃນການຟັງທຳມະໃນມື້ນີ້. ເຂົ້າໄປຕັ້ງອົກຕັ້ງໃຈຟັງທຳດ້ວຍຄວາມເຄົາລົບ ບໍ່ນົບກໍໄດ້ເນາະ. ອັນນີ້ຄູບາຈະມາກ່າວກ່ຽວກັບທຳມະສາມຫົວຂໍ້ຫຼັກ ຄືວ່າ ໜຶ່ງ ໂລຄາພະຍາດ, ສອງ ຄືວ່າເວນກຳນະ ເວນ, ສາມ ເອົາໄວ້ສຸດທ້າຍເນາະ. ໜຶ່ງ ໂລຄາພະຍາດ. ຄູບາເຄີຍຟັງທຳມະ ຄົນເຮົາຈະຟັງທຳມະກໍເຄີຍເປັນໂລຄາພະຍາດຫຼາຍຄົນ ກໍຄືວ່າບາງເຮົາກໍບໍ່ຢາກເປັນ ແຕ່ວ່າຄົນພານເນາະ ລັງກຽດວ່າພະຍາດນີ້ເຮັດໃຫ້ເຮົາບໍ່ສະບາຍ ກິນເຂົ້າບໍ່ແຊບ ນອນບໍ່ຫຼັບເນາະ. ແຕ່ບັນດິດທັງຫຼາຍຮູ້ຈັກຄວາມວ່າພະຍາດນີ້ເປັນສິ່ງທີ່ເປັນຄະຕິເຕືອນໃຈເຮົາເນາະ. ພະຍາດເປັນຄະຕິເຕືອນໃຈເຮົາ ບໍ່ໃຫ້ເຮົາປະໝາດເດ້. ຄັນເມື່ອໃດເຮົາເປັນພະຍາດແລ້ວ ໂອ້ຍ ກິນເຂົ້າກໍບໍ່ແຊບ ນອນກໍບໍ່ຫຼັບ ບາງຄັ້ງກໍທໍລະມານເຈັບປ່ວຍໜັກທີ່ສຸດ ບາງເທື່ອກໍໄດ້ໄປນອນໂຮງໝໍ. ຄ່ຳກາງຄືນຈຳໄດ້ກໍໄດ້ໄປນອນໂຮງໝໍ. ມັນເຈັບເມື່ອໃດແລ້ວ ໂອ້ຍ ບໍ່ຕ້ອງເວົ້າເລີຍ ສອງຢ່າງນີ້ ເຈັບແຂ້ວ ສອງ ອັນດັບແລກ ສອງ ເຈັບຫົວ. ໂອ້ ມັນເຈັບກໍເລີຍເອົາລົມເອົາຕາຍເນາະ ຊິເອົາຢາໝອງທາສ່ຳໃດກໍບໍ່ຢູ່ ບໍ່ຢູ່ເນາະ. ອັນມັນເຈັບ ເວລາມັນເຈັບກໍເລີຍ ເຮົາບໍ່ສາມາດໜີໄດ້ເນາະ. ໜີພະຍາດຕົວນີ້ໄດ້ ຍ້ອນວິບາກກຳຕົວໃດເຮົາເຮັດ ວິບາກກຳຂອງເຮົາໄດ້ທໍລະມານສັດນັ້ນແຫຼະເນາະ ໄດ້ບຽດບຽນສັດ ທໍລະມານສັດ ຍາກຈັກພົບຈັກຊາດ ເຮົາກໍບໍ່ສາມາດຮູ້ໄດ້ເນາະ. ອັນນີ້ກໍວ່າຈະມາເວົ້າກ່ຽວກັບອຸປະທຳມະຄຳສອນຂອງເຈົ້າ. ສະໄໝໜຶ່ງ ພະພຸດທະເຈົ້າໄດ້ປະຈຳພັນສາຢູ່ພະເວສສະວັນມະຫາວິຫານເນາະ. ມີເມືອງສາວັດຖີເນາະ ຢູ່ເມືອງສາວັດຖີ ເມືອງໂກສິສະ ໂກສັງຄາທິສະເນາະ ແຄວ້ນພັດສະເນາະ. ສະໄໝໜຶ່ງມີອັນນີ້ກະ ມີບິດາອົງໜຶ່ງເນາະ ນະກຸສະລະບິດາ ນະບໍດີ ເພິ່ນເປັນປ່ວຍໜັກທີ່ສຸດເລີຍ ທໍລະມານແລ້ວທໍລະມານອີກ ເກືອບເອົາຊີວິດບໍ່ລອດນະຄັບ ເກືອບເອົາຊີວິດບໍ່ລອດເລີຍ. ອັນເມຍເພິ່ນເປັນສາວິກາເນາະ ສາວິກາ ເມຍນີ້ເປັນສາວິກາຂອງພະພຸດທະເຈົ້າເນາະ. ເມຍກໍເລີຍສັ່ງສອນຜົວ ເພາະວ່າພະພຸດທະເຈົ້າບໍ່ໄດ້ມາ. ເມຍນີ້ໄປສັ່ງສອນຜົວເດ້ ຜົວນອນຢູ່ຕິດຕຽງ ແລ້ວເມຍກໍເລີຍສັ່ງສອນວ່າ ທ້າວເອີຍ ເຈົ້າກະທຳກາລະໄປສະບາຍໆເດີ ເພິ່ນວ່ານະ. ເຈົ້າບໍ່ຕ້ອງເປັນຫ່ວງຂ້ອຍດອກ ວ່າຂ້ອຍຈະຢູ່ຈັ່ງໃດ ກິນຈັ່ງໃດ ເຈົ້າບໍ່ຕ້ອງເປັນຫ່ວງ. ຂ້ອຍກໍສາມາດລ້ຽງລູກຊາຍຄົນໜຶ່ງໄດ້ ໃຫ້ທໍຝ້າຍ ເຮັດອັນລ້ຽງຊີວິດໄດ້ ເຈົ້າບໍ່ຕ້ອງເປັນຫ່ວງ. ຄັນເຈົ້າເປັນຫ່ວງຂ້ອຍ ຫ່ວງໃຍຂ້ອຍຢູ່ ຂ້າຜູ້ມີພະພາກເຈົ້າຈະຂີ້ກຽນເຈົ້າໄດ໋. ລາວກໍເລີຍລະຄວາມຫ່ວງອອກໄປໜ້ອຍໜຶ່ງ. ອັນດັບທີສອງ ເມຍກໍເລີຍສັ່ງສອນຜົວຢ່າງນີ້ວ່າ ເຖົ້າເອີຍ ເຈົ້າຢ່າເປັນຫ່ວງຂ້ອຍເດີ ເວລາເຈົ້າທຳກາລະໃຫ້ສະບາຍເດີ ເນາະ. ຂ້ອຍນະ ຖ້າຂ້ອຍຈະເອົາຜົວໃໝ່ກໍບໍ່ຕ້ອງເປັນຫ່ວງນະ ເຮົາຢູ່ນຳກັນມາໄດ້ 16 ປີແລ້ວ ເຈົ້າບໍ່ຕ້ອງເປັນຫ່ວງເປັນໃຍຂ້ອຍດອກ ຂ້ອຍຢູ່ຈັ່ງໃດກິນຈັ່ງໃດນະ. ຄັນເຈົ້າເປັນຫ່ວງເປັນໃຍຂ້ອຍຢູ່ ເຮັດໃຫ້ເຈົ້ານະ ເຂົ້າວົງໜ້າເຂົ້າວົງຫຼັງ ໄປທຸກຄະຕິບໍ່ສະບາຍ ເຈົ້າບໍ່ຕ້ອງເປັນຫ່ວງ. ຄັນເຈົ້າເປັນຫ່ວງຂ້ອຍຢູ່ ພະຜູ້ມີພະພາກເຈົ້າຈະຂີ້ກຽນເຈົ້າໄດ໋. ອັນດັບທີສອງເນາະ. ອັນດັບທີສາມ ເຖົ້າເອີຍ ເຈົ້າທຳກາລະໃຫ້ສະບາຍເດີ ທຳກາລະໃຫ້ສະບາຍ ບໍ່ຕ້ອງເປັນຫ່ວງຂ້ອຍດອກ ວ່າຂ້ອຍຈະບໍ່ໄດ້ເຫັນພະຜູ້ມີພະພາກເຈົ້າ ແລະ ພະພິກຂຸສົງ ເຈົ້າບໍ່ຕ້ອງເປັນຫ່ວງນະ. ຂ້ອຍກະໄດ້ໃສ່ບາດແດນນ້ຳ ນິມົນພະສົງພະເຈົ້າ ພະຜູ້ມີພະພາກເຈົ້າມາຕັກບາດແດນນ້ຳຕະຫຼອດ ເຈົ້າບໍ່ຕ້ອງເປັນຫ່ວງຂ້ອຍດອກ. ອັນເຈົ້າເປັນຫ່ວງຂ້ອຍຢູ່ ພະຜູ້ມີພະພາກເຈົ້າຈະຂີ້ກຽນເຈົ້າໄດ໋. ບັດນີ້ອັນດັບທີສີ່ເນາະ ເມື່ອລາວກໍສັ່ງສອນຜົວລາວຕໍ່ໄປວ່າ ເຖົ້າເອີຍ ເຈົ້າຢ່າເປັນຫ່ວງຂ້ອຍເດີ ວ່າຂ້ອຍຈະບໍ່ໄດ້ຟັງທຳ ບໍ່ໄດ້ຟັງທຳມະຄຳສອນຂອງພະພຸດທະເຈົ້າ ບໍ່ໄດ້ຮັກສາສິນ ບໍ່ໄດ້ປະພຶດທຳ ເຈົ້າບໍ່ຕ້ອງເປັນຫ່ວງ. ຄັນເຈົ້າເປັນຫ່ວງຂ້ອຍຢູ່ ເຂົ້າໜ້າເຂົ້າວົງຫຼັງ ພະຜູ້ມີພະພາກເຈົ້າຈະຂີ້ກຽນໄດ໋. ເມື່ອເມຍລາວສັ່ງສອນແບບນີ້ນະ ລາວຫາຍພະຍາດເລີຍ ແມ່ຂາວ. ລຸກເປັນໜ້າຈະຈັນບໍ ລຸກຈາກຕຽງໄດ້ເລີຍ. ເມື່ອລຸກໄດ້ແລ້ວແຂງແຮງແລ້ວບັດນີ້ເນາະ ຍ່າງເຂົ້າໄປເຝົ້າພະຜູ້ມີພະພາກເຈົ້າເນາະ ເຂົ້າໄປເຝົ້າພະຜູ້ມີພະພາກເຈົ້າ ອະທິວາດແລ້ວ ນັ່ງທີ່ສົມຄວນຄັ້ງໜຶ່ງແລ້ວເນາະ ພະພຸດທະເຈົ້າກໍຕັດວ່າ ສາທຸ ສາທຸ ດີຫຼາຍ ດີຫຼາຍ ເຈົ້ານີ້ໄດ້ເມຍທີ່ປະເສີດຫຼາຍ ໄດ້ສັ່ງສອນແນະນຳອະນຸເຄາະເຈົ້າ ໃຫ້ເຈົ້າຫາຍພະຍາດໂລກາພະຍາດ ເຈົ້າເປັນໄຂ້ໜັກເຈັບປວດ ຄືວ່າເອົາຊີວິດບໍ່ລອດແລ້ວເນາະ ເຈົ້າຄືລອດແລ້ວ ອານິສົງຂອງເຈົ້າໄດ້ການເມຍເຈົ້າແນະນຳຄຳສອນ ເຮັດໃຫ້ເຈົ້າຫາຍພະຍາດ ແລ້ວລາວກໍວ່າ ຂ້າແຕ່ທ່ານພະອົງຜູ້ຈະເລີນ ຂ້ານ້ອຍມີຜ່ານມາແລ້ວ ຜ່ານມາໄວເຖົ້າແກ່ໄວໜຸ່ມ ຜ່ານມາຫຼາຍລຳດັບ ຂ້ານ້ອຍມີກາຍກະສັບກະສ່າຍ ມີຈິດໃຈບໍ່ຄ່ອຍໝັ້ນຄົງປານໃດ ຂ້ານ້ອຍກໍໄດ້ຍິນກັບຄຳສອນຂອງພະຜູ້ມີພະພາກເຈົ້າມາ ຕໍ່ກັບພະຜູ້ມີພະພາກເຈົ້າມາກໍຫຼາຍ ແຕ່ຂ້ານ້ອຍຍັງບໍ່ມີຄວາມເຂົ້າໃຈຫຼາຍປານໃດທຳມະ. ເມື່ອພະຜູ້ມີພະພາກເຈົ້າກໍເລີຍສັ່ງສອນວ່າ ນະ ອະກຸສະລະນະບິດາຫະບໍດີ ທ່ານນະເປັນຜູ້ທີ່ມີກາຍກະສັບກະສ່າຍ ມີຄວາມພະວົງຫຼັງ ມີຈິດໃຈບໍ່ຕັ້ງໝັ້ນ ຈິດກະສັບກະສ່າຍ ເຮັດໃຫ້ທ່ານນະເປັນຜູ້ທີ່ໄດ້ຮັບ ໄດ້ຟັງທຳມະຄຳສອນຂອງພະພຸດທະເຈົ້ານະ ເຮັດໃຫ້ຮູ້ຈັກວ່າ ຂັນທະວານຫົກເນາະ ທະວານຫົກ ທະວານຫົກຄື ຕາ ຫູ ດັງ ລີ້ນ ກາຍ ໃຈ ເປັນທຸກ ເປັນຂອງບໍ່ທ່ຽງ ໃຫ້ເຈົ້າພິຈາລະນາ ແລ້ວເຫັນ ທຳມະສິ່ງເຫຼົ່ານີ້ເນາະ. ພະພຸດທະເຈົ້າກໍສັ່ງສອນວ່າ ຕາ ຫູ ດັງ ລີ້ນ ກາຍ ໃຈ ຜູ້ໃດມາພິຈາລະນານະ ຈະເຮັດໃຫ້ຫາຍພະຍາດເນາະ ຫາຍພະຍາດໄດ້. ສອງ ປະຕິປະທານສີ່ກໍຫາຍພະຍາດໄດ້ ຜູ້ໃດມາພິຈາລະນາ. ແຕ່ວ່າແມ່ຂາວຈະມາພິຈາລະນາຫາຍພະຍາດກໍຂຶ້ນກັບແມ່ຂາວ ຢາກຫາຍກໍໄປພິຈາລະນາເນາະ ມີແຕ່ຄູບາແນະນຳ. ແຕ່ວ່າເມື່ອລາວເພິ່ນສັ່ງສອນແລ້ວ ພະຜູ້ມີພະພາກເຈົ້າສັ່ງສອນພິຈາລະນາທຳໃຫ້ລາວເຂົ້າໃຈທຳມະ ເຮັດໃຫ້ຈິດໃຈຂອງລາວຜ່ອງໃສເນາະ ຫຼຸດພົ້ນຈາກອັນສິ່ງເຫຼົ່ານີ້ເນາະ ຫາຍພະຍາດແລ້ວ ລາວກໍເລີຍ ພາສິດຂອງພະຜູ້ມີພະພາກເຈົ້າແຈ່ມແຈ້ງຫຼາຍເນາະ ເຮັດໃຫ້ລາວກໍ ເມື່ອລາວກໍໄດ້ກາບລາພະພຸດທະເຈົ້າ ແລ້ວກໍປະທັກກິນ ແລ້ວກໍໄປເຝົ້າພະສາລີບຸດເນາະ. ເມື່ອເຝົ້າພະສາລີບຸດແລ້ວ ພະສາລີບຸດກໍເລີຍນັ່ງສົມຄວນຄັ້ງໜຶ່ງແລ້ວ ພະສາລີບຸດກໍເລີຍຖາມວ່າ ທ່ານມາແຕ່ຕໍ່ໜ້າພະຜູ້ມີພະພາກເຈົ້າ ທ່ານໄດ້ຟັງທຳມາຕໍ່ໜ້າພະຜູ້ມີພະພາກເຈົ້າ ເຮັດໃຫ້ຈິດໃຈຂອງທ່ານ ຜິວພັນຂອງທ່ານຜ່ອງໃສແທ້ ລາວກໍເລີຍຕອບວ່າ ຂ້າແຕ່ທ່ານຜູ້ຈະເລີນ ພະສາລີບຸດ ຂ້ານ້ອຍຈະບໍ່ໃຫ້ຈິດໃຈຮ່າງກາຍຂ້ານ້ອຍຜ່ອງໃສໄດ້ຈັ່ງໃດ? ພະພຸດທະເຈົ້າໃຫ້ຄຳແນະນຳເປັນຢາໂຫລົດ ເປັນອະມະຕະອັນຍອດຢ້ຽມນະ ເປັນທຳມະອະມະຕະອັນຍອດຢ້ຽມ ເສກລົງຂ້ານ້ອຍ ເຮັດໃຫ້ຂ້ານ້ອຍຫາຍພະຍາດໂລຄາ. ພະຜູ້ມີພະພາກເຈົ້າໄດ້ສັ່ງສອນຂ້ານ້ອຍວ່າ ກາຍນີ້ຂ້ານ້ອຍນະຜ່ານມາໂດຍລຳດັບໃນພັນສານະ ເຖົ້າແກ່ຜ່ານມາຫຼາຍປີແລ້ວ ຂ້ານ້ອຍມີກາຍກະສັບກະສ່າຍ ຈິດຍັງບໍ່ມີ ຈິດກໍຍັງມີກະສັບກະສ່າຍຢູ່ນະ ເຮັດໃຫ້ພະວົງໜ້າພະວົງຫຼັງນະ ເຮັດໃຫ້ຂ້ານ້ອຍໄດ້ຟັງທຳມະຂອງພະພຸດທະເຈົ້າ ໄດ້ເຂົ້າໃຈທຳມະ. ເມື່ອເປັນແນວນີ້ເນາະ ພະສາລີບຸດກໍເລີຍຖາມກະຫະອຸດຕະລະນະບິດາຫະບໍດີເນາະ ວ່າທ່ານບໍ່ໄດ້ຖາມພະຜູ້ມີພະພາກເຈົ້າ ຕໍ່ໄປບອກວ່າ ແລ້ວເມື່ອສາລີບຸດຖາມແບບນີ້ເນາະ ພະກຸດສະລະນະບິດາຫະບໍດີເນາະ ເລີຍຖາມວ່າ ຂ້ານ້ອຍບໍ່ໄດ້ຖາມເລີຍ ຕໍ່ໄປເລີຍ. ເມື່ອເປັນອັນນັ້ນ ພະສາລີບຸດກໍເລີຍຖາມວ່າ ກະຫະບໍດີ ບຸກຄົນບາງຄົນໃນໂລກນີ້ ບໍ່ໄດ້ເຫັນສະມະນະນະ ບໍ່ໄດ້ຟັງທຳຂອງສະມະນະນະ ເປັນບຸລຸດກຸສົນນະ ບໍ່ໄດ້ຟັງທຳຂອງສະມະນະ ບໍ່ໄດ້ເຫັນພະອະລິຍະ ບໍ່ໄດ້ເຂົ້າໃຈໃນທຳຂອງພະອະລິຍະ ແລະ ບໍ່ໄດ້ໃຄ່ຄວນທຳມະຂອງພະອະລິຍະ ແລະ ບາອາຈານທີ່ແນະນຳ ເຮັດໃຫ້ເຂົາບໍ່ມີຈິດໃຈ ມີຈິດໃຈບໍ່ກະສັບກະສ່າຍເນາະ ວ່າເຂົາມັກເຫັນຮູບ ເວທະນາ ສັນຍາ ສັງຂານ ວິນຍານ ວ່າເປັນຂອງເຮົາ ເປັນຕົວເປັນຕົນຂອງເຮົາ. ເຂົາມັກຄິດວ່າ ອັນນັ້ນກໍເປັນຂອງເຮົາ ອັນນັ້ນກໍເປັນຂອງເຮົາ ຮ່າງກາຍກໍເປັນຂອງເຮົາໝົດ. ອັນນີ້ເປັນວ່າຜູ້ມີຈິດໃຈກະສັບກະສ່າຍເນາະ ວ່າກາຍຂອງເຮົານີ້ກໍເປັນຂອງເຮົາເນາະ ເວທະນາກໍເປັນຂອງເຮົາ ສັນຍາກໍເປັນຂອງເຮົານະ ສັງຂານກໍເປັນຂອງເຮົາ ວິນຍານກໍເປັນຂອງເຮົາໝົດເນາະ. ເພິ່ນວ່າ ອັນນີ້ແຫຼະ ຜູ້ໃດພິຈາລະນາແບບນີ້ນະ ຜູ້ບໍ່ໄດ້ສະດັບທຳມະຄຳສອນ ຈະເຮັດໃຫ້ເຂົ້າໃຈແບບນີ້ນະ ວ່າມີຈິດມີກາຍກະສັບກະສ່າຍນະ. ສອງ ຜູ້ບໍ່ມີຈິດກະສັບກະສ່າຍເປັນແນວໃດບາດນີ້? ຜູ້ບໍ່ມີຈິດກະສັບກະສ່າຍກໍຄືວ່າຜູ້ທີ່ບໍ່ເຫັນຮູບ ເວທະນາ ສັນຍາ ສັງຂານ ວິນຍານ ວ່າເປັນຂອງເຮົາ, ບໍ່ແມ່ນຂອງເຮົາທັງນັ້ນ. ມັນກໍເປັນຂອງມັນຕາມທຳມະຊາດຫັ້ນແຫຼະ, ແຕ່ວ່າເຮົາລະມັນໄດ້ແລ້ວ, ເຮົາລະຍຶດຖືມັນໄດ້ແລ້ວເນາະ, ເຮັດໃຫ້ເຮົາບໍ່ສາມາດເຮັດ ບໍ່ມີຈິດກະສັບກະສ່າຍ. ອັນນີ້ແຫຼະເອີ້ນວ່າ ຜູ້ທີ່ໄດ້ເຫັນທຳມະຂອງພະອະລິຍະ ໄດ້ເຂົ້າໃຈທຳມະຂອງພະອະລິຍະນະ ໄດ້ໃຄ່ຄວນທຳມະຂອງພະອະລິຍະນະ. ເມື່ອພະສາລີບຸດໄດ້ກ່າວທຳມະຕົງນີ້ແລ້ວ ຫາບໍດີກໍເລີຍເຂົ້າໃຈທຳມະຂອງພະສິດຂອງພະສາລີບຸດແຈ່ມແຈ້ງຫຼາຍນະ ແລ້ວກໍເລີຍກາບລາພະສາລີບຸດນະ. ອັນນີ້ກໍເປັນທຳມະ ເອົາມາກ່າວໃຫ້ທ່ານທັງຫຼາຍໄດ້ຟັງ ເປັນທຳມະຮັກສາໂລກາພະຍາດ. ເຮົາ ຮ່າງກາຍຂອງເຮົານີ້ມີໂລກາພະຍາດຫຼາຍ ຄັນຈະນັບນີ້ບໍ່ລອດເລີຍພະຍາດ ໂລກຕາ ໂລກຫູ ໂລກດັງ ໂລກລີ້ນ ໂລກກາຍ ໂລກຂີ້ຫົວ ໂລກຂີ້ປາກ ໂລກແຂ້ວ ໂລກຟັນ ໂລກໄອ ມີແຕ່ໂລກທັງນັ້ນ. ແຕ່ວ່າເຮົາຈະຢູ່ໄດ້ ທົນມັນໄດ້ບໍ່ ກໍຂຶ້ນກັບວ່າເຮົາເອົາທຳມະພະເຈົ້າມາຮັກສາ. ແຕ່ວ່າຢາຫຼວງຢານັ້ນນະ ກິນໄດ້ແຕ່ພຽງລະງັບຊື່ໆເນາະ ລະງັບຊົ່ວຄາວຊື່ໆ ມັນບໍ່ສາມາດດີຫາຍຂາດໄດ້ເລີຍ ບໍ່ຄືຢາພື້ນເມືອງ. ຢາພື້ນເມືອງນີ້ຕັດຂາດປຸບດີເລີຍ ມັນບໍ່ເປັນໂລກຊ້ອນ. ແຕ່ຢາຫຼວງນີ້ ກິນແລ້ວແຮ່ງແຜ່ມາພາຍຫຼັງອີກເນາະ. ກິນກາງຫຼັບກາງຄືນ ໄປໂຮງໝໍໄປໄດ້ ເຂົາວາງກະຢາໃຫ້ ວາງກະຢາສອງສາມເມັດກໍພໍວ່າຢູ່ເນາະ ເຮົາເນາະ. ອັນນີ້ສີ່ຫ້າເມັດພຸ້ນນະ ໂອ້ ບໍ່ຢາກກິນກໍໄດ້ກິນ ມັນທໍລະມານເນາະ ມັນທໍລະມານຫຼາຍ. ເຮົາກໍເປັນໝໍ ເພິ່ນວ່າ ກໍຄືວ່າທຳມະຂອງເຮົາ ຄຳສອນຂອງເຈົ້າຄືກັນ. ເຮົາຈະຟັງທຳມະ ມັນມີຫຼາຍຫົວຂໍ້ເນາະ ໜຶ່ງ ປະຕິປະທານ ສີ່ ອາພາດເນາະ ອະນັດຕະລັກຂະນະສູດ ອັນນີ້ກໍເປັນຢາຮັກສາ ເປັນຢາ ແລ້ວກໍຕາ ຫູ ດັງ ກິນ ກາຍ ໃຈ ບໍ່ທ່ຽງ ອັນນັ້ນກໍເປັນຢາ. ວິຈາລະນາ ຮູບ ເວທະນາ ສັນຍາ ສັງຂານ ກໍເປັນຢາ. ອັນອະສຸພະກຳມະຖານ 32 ກໍເປັນຢາເນາະ. ສັບພະສັງຂາເລສຸ ປະຫານະສັນຍາ ວ່າກາຍນະ ໂລກຕາ ໂລກຫູ ໂລກກາຍກໍເປັນຢາ ແຕ່ວ່າໃຫ້ເຮົາມາພິຈາລະນາໃຄ່ຄວນຊ້ຳແລ້ວຊ້ຳເລົ່າ. ກໍຄືຄູບາຊຸມື້ນີ້ກໍເປັນຄົນໜຶ່ງທີ່ມີໂລກປະຈຳຕົວຫຼາຍ ບາງຄັ້ງກໍທໍລະມານ ບາງຄັ້ງກໍດີ ຄູບາກໍເລີຍເອົາທຳມະພວກນີ້ມາບັນເທົາ. ຄູບາກໍບໍ່ຢາກໄປເລີຍໂຮງໝໍ ໄປເຂົ້າໂຮງໝໍບໍ່ໄດ້ ຖາມວ່າຂ້ອຍເປັນຫຍັງ ອັນໝໍກໍບໍ່ຢາກບອກນະ ເປັນຫຍັງກໍວ່າບໍ່ຢາກບອກ. ມີແຕ່ວາງຢາໃຫ້ຊື່ໆ ເອົາໄປເອົາມາມີແຕ່ເສຍເງິນ ເສຍເງິນຊື່ໆ. ຖາມວ່າເປັນຫຍັງກໍບໍ່ຢາກບອກປານໃດ ແປວ່າຄວາມລັບ. ບາດລາວກໍບໍ່ເຂົ້າໃຈ ໄປໂຮງໝໍສີ່ຫ້າເທື່ອ ສີ່ຫົກເທື່ອ ກໍເລີຍເອົາໄປເອົາມາ ເລີຍບໍ່ຢາກໄປໂຮງໝໍ ມີກິ່ນໂຮງໝໍ ກິ່ນອາຍໂຮງໝໍ ແລ້ວບໍ່ຢາກຢູ່ເນາະ. ບໍ່ເປັນ ບໍ່ຢາກໄປກໍໄດ້ໄປເນາະ ກໍຍ້ອນວ່າມັນໄດ້ຮັບຄວາມທຸກທໍລະມານຫຼາຍ. ນອກຈາກພະຍາດແລ້ວກໍມີວິບາກກຳເນາະ ກຳ ເວນກຳ ເຮົາບໍ່ສາມາດໜີໄດ້ ໜຶ່ງ ເວນກຳເນາະ. ອັນນີ້ກໍຄືທຳມະເອົາມາກ່າວຂໍ້ແລກ. ຂໍ້ທີສອງຄື ກຳເວນຂອງເຮົາບໍ່ສາມາດໜີໄດ້ເນາະ ບໍ່ສາມາດໜີໄດ້ຈັກຄົນ. ເຮົາຄືໂລກາພະຍາດນີ້ຄືກັນ ເຮົາກໍບໍ່ສາມາດໜີໄດ້. ມີແຕ່ພຽງວ່າເອົາທຳມະມາຮັກສາ ປົກປັກຮັກສາເຮົາ. ເວນກຳຄືກັນ ຄັນເວນກຳເຮົາປັກ ເຮົາປ້ອງກັນໄດ້ນະ ຄືພະໂມກຄັນລານະເນາະ ລາວເປັນຜູ້ໜຶ່ງມີລິດ ມີລິດອັນລ້ຳເລີດ ສາມາດເຫາະລອຍໄປອາກາດ ໜີຫາຍຕົວໄດ້ ໜີຈາກໂຈນໄດ້. ແຕ່ເພິ່ນກໍບໍ່ສາມາດໜີເວນກຳເກົ່າຂອງເພິ່ນໄດ້. ຂະໜາດເພິ່ນເປັນພະອະລະຫັນແທ້ໆ ກໍຍັງບໍ່ສາມາດໜີເວນກຳໄດ້. ອັນນີ້ກໍ ເຮົາກໍເປັນຜູ້ໜຶ່ງ ເຮົາບໍ່ສາມາດໜີເວນກຳໄດ້ ຍ້ອນວ່າເຮົາຈະໄປເໜືອລົງໃຕ້ ຈະເກີດອຸບັດຕິເຫດຍາມໃດເວລາໃດ ເຮົາບໍ່ສາມາດຮູ້ໄດ້. ອັນນີ້ກໍເວນກຳ ຄັນເວນກຳມັນມາພົບພໍ້ ເວນກຳກັບບຸກຄົນເວນມັນມາພົບພໍ້ກັນມື້ໃດ ແມ່ນເຮົາເສຍ ເຮົາຕາຍມື້ນັ້ນເນາະ. ຕາຍມື້ນັ້ນ. ເອົາ ຄືເວນກຳຂອງເຮົາມີຫຍັງ? ແມ່ຂາວຈຳໄດ້ບໍ່? ເວນກຳຂອງເຮົາມີຫຍັງແດ່? ໜຶ່ງ ກາຍ, ສອງ ວາຈາ, ສາມ ໃຈ ເວນກຳຂອງເຮົາ. ແລ້ວບຸກຄົນເວນເດ້ ບຸກຄົນເວນກໍຄືຄົນທີ່ມາ ກຳລັງຈະມາຂ້າເຮົາ ມາຂ້າເຮົາ ຈະຂ້າແບບໃດກໍບໍ່ຮູ້ລະ ເອົາລົດມາຕຳບໍ ຈະເອົາປືນມາຍິງບໍ ສາລະພັດ ບຸກຄົນເວນຈະມາເວລາໃດບໍ່ຮູ້. ເພາະວ່າເຮົາກັບເວນກັບເຂົາ ເຮົາມີເວນກັບເຂົາ ແລ້ວບຸກຄົນເວນຈະມາຂ້າເຮົາຈັ່ງມື້ໃດກໍບໍ່ຮູ້. ກໍຄືພະສຳມາສຳພຸດທະເຈົ້າເນາະ ກຳລັງຈະໄປທ່ອງທ່ຽວ ໂຄຈອນເນາະ ກໍຄືພະເທວະທັດໄດ້ໂຍນກ້ອນຫີນຍ້ອນມາ. ພະເທວະທັດກໍຄືບຸກຄົນເວນຜູ້ໜຶ່ງເນາະ ໂຍນກ້ອນຫີນມາ ກ້ອນຫີນກໍແຕກກະຈາຍໃສ່ທີ່ພະບາດຂອງພະພຸດທະເຈົ້ານະ ເຮັດໃຫ້ພະພຸດທະເຈົ້າໄດ້ລິດເລືອດອອກ ໂດຍລິດອອກນະ. ອັນນີ້ກໍວ່າເຮົາບໍ່ສາມາດຮູ້ໄດ້ ບໍ່ສາມາດໜີໄດ້. ສິ່ງເຫຼົ່ານີ້ ສິ່ງທີ່ເຮົາໄດ້ກະທຳໄວ້ເນາະ ພຽງແຕ່ວ່າເຮົາຮັກສາກາຍ ວາຈາ ໃຈ ບໍ່ໃຫ້ມີເວນກັບຜູ້ໃດ ເຮົາບໍ່ມີຄວາມພະຍາບາດຕໍ່ຜູ້ໃດເນາະ. ອັນນີ້ກໍຄືທຳມະ ເຮົາມາກ່າວນີ້ ກໍພໍເວລາພໍສົມຄວນເນາະ. ຟັງຫຼາຍກໍບໍ່ຄ່ອຍຈື່ ຟັງໜ້ອຍກໍ ໂອ້ ເວົ້າໜ້ອຍຫຼາຍກໍບໍ່ຄືອີກ. ເພິ່ນວ່າຄືເຮົາອອກກຳລັງກາຍເກີນໄປເນາະ ມີ 10 ເປີເຊັນເນາະ ເຮົາອອກກຳລັງກາຍແຕ່ 5 ເປີເຊັນພໍລະ ຄັນ 6 ເປີເຊັນໄປມັນເກີນລະ ບໍ່ ເກີນເຫດລະ. ເຮົາອອກກຳລັງກາຍເກີນໄປ ພະພຸດທະເຈົ້າວ່າ ເປັນວິບາກແຫ່ງກຳ ຄວາມໜາວ ຄວາມຮ້ອນ ຄວາມກະຫາຍ ຄວາມຖ່າຍອຸດຈາລະ ອັນນີ້ກໍເປັນໂລກຂອງຫາພະຍາດເຮົາ. ເຮົາຢ່າອອກກຳລັງກາຍເກີນກຳລັງຂອງເຮົາ ເຮົາອອກກຳລັງສ່ຳໃດສ່ຳໃດ ເຮົາກໍເຮັດໄດ້ສ່ຳນັ້ນແຫຼະ. ເຮົາຄືສະແດງທຳກັນ ຄັນເຮົາສະແດງກາຍຫົກໄປແລ້ວ ມັນກໍເກີນເວລາເນາະ ເກີນເວລາຂອງຜູ້ຟັງ ເກີນເວລາຜູ້ນັ່ງຟັງ ແລະ ຜູ້ເທດເນາະ. ສະແດງຫຼາຍກໍບໍ່ຈື່ ສະແດງພໍພຽງ ພໍປະມານ ພໍປານກາງເນາະ ພໍປານກາງ ພໍເຮັດໃຫ້ຜູ້ຈຳໄດ້ ຈຳໄດ້ໜ້ອຍດຽວກໍພໍລະ ຈຳໄດ້ຫຼາຍກໍດີ ຄັນຈຳໄດ້ໝົດເນາະ ຄັນຈຳບໍ່ໝົດກໍຈຳໄດ້ສອງສາມຂໍ້ກໍຍັງດີ ຄັນຈຳໄດ້ຂໍ້ດຽວກໍຍັງ ກໍດີເນາະ ໃຄກ່ອນບໍ່ໄດ້ຈຳຫຍັງເລີຍເນາະ. ອັນນີ້ກໍຂໍອະນຸໂມທະນາຄູບາອາຈານ ແລະ ສາມະເນນ ແລະ ແມ່ຂາວ ຜູ້ໄດ້ມາຟັງທຳມະ ເພື່ອເປັນຢາຮັກສາໂລກ ແລະ ຂໍທ່ານທັງຫຼາຍພົບແຕ່ຄວາມສຸກຄວາມຈະເລີນໃນບຸນກຸສົນທີ່ທ່ານໄດ້ໄຫວ້ພະ ນັ່ງສະມາທິພາວະນາ. ອາດຕະມາພາບຂໍອະນຸໂມທະນາບຸນກຸສົນທີ່ທ່ານຕັ້ງໃຈທຳ ບຸນທີ່ໄດ້ອາດຕະມາໄດ້ພາບໄດ້ກະທຳ ຂໍທ່ານທັງຫຼາຍມີສ່ວນບຸນ ຂໍທ່ານທັງຫຼາຍພົບແຕ່ຄວາມສຸກຄວາມຈະເລີນ ຫາຍພະຍາດໂລກາໃນ ໄດ້ເຂົ້າໃຈທຳມະຄຳສອນຂອງພະອະລິຍະ ໄດ້ເຫັນທຳມະຂອງພະອະລິຍະ ໄດ້ເຫັນແຈ້ງພະທຳມະຄຳສອນຂອງພະພຸດທະເຈົ້າ ທຸກທ່ານທຸກຄົນເທີ້ນ. ສາທຸ.